ບາຍດີເນາະ ຕອນນີ້ເຮົາຢູ່ທີ່ບ້ານນາເຫຼັກເນາະ ບ້ານນີ້ເນາະ ເທດສະບານບ້ານນາເຫຼັກເນາະ. ໂອ້ ທາງບໍ່ທຳມະດາເດ້ທາງ ໂອ້ ທາງບ້ານນາເຫຼັກເນາະ. ບັນຍາກາດເຮືອນກໍສອງສາມຫຼັງເຮືອນເນາະ ທາງເຂົ້າເຮືອນບ້ານນາເຫຼັກເນາະ. ປາດໂທ້ ເຮົາຈະມາຣີວິວທາງເຂົ້າເຮືອນເນາະ ພຸ້ນນະ ຖືວ່າໄມ່ທຳມະດາເລີຍເນາະ. ຂ້ອຍນີ້ແຖວນີ້ທາງເປື້ອນສ່ຳນີ້ ຂັບລົດເບື້ອງດຽວແລ້ວກໍໄດ້ ເພາະວ່າຂ້ອຍຖະໜັດກັບເສັ້ນທາງແລ້ວ. ມາຣີວິວເນາະ ທາງກໍເປື້ອນແດ່ແຫຼະຍາມນີ້ ບໍ່ຕິດອກ ຍັງບໍ່ແມ່ນທາງປູຢາງເນາະ. ຮອດຍາມແລ້ງກໍມີແຕ່ຂີ້ຝຸ່ນແລ້ວ ຫງາຍກຸ້ມແລ້ວ ຮອດຍາມນີ້ກໍມີແຕ່ນ້ຳ ມີຂີ້ຕົມຫັ້ນແຫຼະ ເບິດເທົ່ານັ້ນແຫຼະ. ຖ້າວ່າທາງດິນແດງກໍຈະປະມານນີ້ແຫຼະ. ແຕ່ນີ້ມັນຈະເປັນຫີນແຮ່ ຫີນໜ້ອຍໆເນາະ ບໍ່ມີນ້ຳ ບໍ່ມີຂີ້ຕົມເນາະ. ອັນນີ້ມັນເປັນບາງບ່ອນເນາະ ທາງ ຖ້າວ່າເປັນແຕ່ຂີ້ຕົມເບິດເລີຍນີ້ ໂອ້ຍ ໄປບໍ່ໄດ້ແລ້ວແຫຼະ. ອັນນີ້ໄຄແນ່ແລ້ວນີ້ ເຂົາຖົມແລ້ວເນາະ ເປັນຮ່ອງ ກໍມີເຮືອນຢູ່ໜຶ່ງຫຼັງເຮືອນເນາະ. ເຮືອນແຖວນີ້ມັນບໍ່ຄືແຖວໃນເມືອງເນາະ ແຖວນອກມັນຈະແບບຫ່າງໆ ຫ່າງໆ ແຕ່ຫຼັງເຮືອນ ເປີດເພງຟັງມ່ວນຂະໜາດໃດແຖວນີ້ ເພາະວ່າມັນບໍ່ລົບກວນໃຜເດ້. ມັນຄືແຖວໃນເມືອງເນາະ ແຖວນອກເນາະ ໂຄດມ່ວນເລີຍ ເປີດເພງຟັງ ເປີດເອົາສຽງໃຫຍ່ໆແລ້ວ ເປີດສຽງດັງ ທັບ ທັບ ທັບ. ອັນນີ້ກໍເປັນເສົາໄຟຟ້າ ແຖວນີ້ກໍໄຟຟ້າເລີ່ມອອກແລ້ວເນາະ ເຂົາດຶງເຂົ້າມາແລ້ວເນາະ ແຕ່ກີ້ຈະບໍ່ມີໄຟຟ້າ ນີ້ເຂົາດຶງເຮືອນຫຼັງຫັ້ນເນາະ. ນີ້ກຳລັງເຮືອນເນາະ ເຮືອນເລີ່ມຫຼາຍແລ້ວແຖວນີ້ ເພາະວ່າເຂົາຂະຫຍາຍອອກມາແຖວໃນເມືອງເດ້ ມັນເລີຍຫຼາຍ ເບື້ອງດຽວເລີຍສ່ຳນີ້ ອາລົມຖືວ່າຈົບ ປະສົບການ ໂອ້ ເບື້ອງດຽວເລີຍ ເບື້ອງໜຶ່ງຈັບກ້ອງໂທລະສັບເນາະ ຖ້າວ່າຖືວ່າອາລົມນີ້ຖືວ່າຈົບເລີຍແລ້ວໂທລະສັບນີ້ ໂອ້ ເຈີໂຕນີ້ຢູ່ແລ້ວບາດນີ້ ເຊັດ ເຊັດ ໄດ້ເລີຍເນາະບາດນີ້ ໂອ້ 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 ເຊັດ ລົດຄາເລີຍທ່ານຜູ້ຊົມ ໂຄດເລິກເລີຍ. ລອດມາໄດ້ເສີຍເນາະ ລອດມາໄດ້ເສີຍເນາະ ໂອ້.